ໃກ້ກັນຫັ້ນແຫຼະ ຕິດກັນ ບ່າວຕຽງຢູ່ເມືອງຈຳພອນ ນີ້ກໍເມືອງຈຳພອນເນາະ ຊ່ອຍກັນ. ຕອນນີ້ທີມງານເຮົາກໍມອບເຄື່ອງມອບຂອງໃຫ້ເນາະ ການນຳເອົາໄປບໍລິຫານຈັດການຕໍ່ໄປເດີ. ພີ່ນ້ອງເນາະ. ເອົາ ສັນເພິ່ນຕາມໜ້າທາງບ້ານເຮືອນບ້ານເນາະ ຂອບໃຈທາງການນຳພາກລັດ ທີ່ໃຫ້ໃຈລະດົມທາງທີມງານເມືອງ ມາເພີ່ມອີກແລ້ວ ມີຫຼາຍໜ່ວຍ ຈາກອາຫານ ຕານ ມາບໍລິຈາກເພື່ອໃຫ້ການສອນຂອງເຮົາໄປໃນຄັ້ງນີ້ເນາະ. ຊັ້ນໆ ຕາມໜ້າທາງບັນດາພໍ່ແມ່ພີ່ນ້ອງບ້ານສອງບ້ານ ຜູ້ນຳທີ່ເຂົ້າຮ່ວມ ຂໍສະແດງຄວາມຂອບໃຈທາງການນຳ ໂດຍ ເປັນໃຫຍ່ຕໍ່ຊີວິດ ທາງການນຳທີ່ກ່ຽວຂ້ອງ ພ້ອມດ້ວຍຄະນະອາຈານ ທະຫານເນາະ ເປັນໃຫຍ່ ເພິ່ນມາຊ່ອຍໃນຄັ້ງນີ້ ຂໍ ທ່ານສົມທົບ ແລະ ທ້າຍນີ້ທາງສິ່ງສັກສິດທັງຫຼາຍນີ້ ເຮົາ ເອົາ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ ຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະ ພີ່ນ້ອງ. ມື້ນີ້ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວຊາແນວອີກແລ້ວເດີ ພີ່ນ້ອງເນາະ. ເອົາ ພໍດີວ່າມາຈາກເຮືອນນ້ອງອອນ ນ້ອງຊອນ ພີ່ນ້ອງ ແລ້ວກະໄດ້ພົບພໍ້ກັບບ່າວນິວຫັ້ນແຫຼະ ພີ່ນ້ອງ. ບ່າວນິວເພິ່ນວ່າຊິໄປແຈກເຄື່ອງ ພີ່ນ້ອງເອີຍ ກໍເລີຍຕິດຫອຍຕ່ອຍກົ້ນມານຳກັນ ພີ່ນ້ອງ. ມາກັບທັງບ່າວຕ້າ ບ່າວບີ້ ແລ້ວກໍບ່າວໄຊ ພີ່ນ້ອງເອີຍ ພາກັນຂີ່ລົດນຳຫຼັງກັນມາ ພີ່ນ້ອງເອີຍ. ກະທີມງານເພິ່ນມາຫຼາຍຢູ່ ພີ່ນ້ອງເອີຍ ລົດກະປະມານແປດເກົ້າຄັນພຸ້ນ ພີ່ນ້ອງ ຖ້າວ່າຊິບໍ່ຜິດເດ້ ພີ່ນ້ອງເອີຍ. ເອົາ ພໍດີວ່າເຮົາມາຮອດທີ່ບ້ານທ່າມ່ວງເດີ ພີ່ນ້ອງເນາະ ບ້ານທີ່ວ່ານ້ຳຖ້ວມ ພີ່ນ້ອງເອີຍ. ຕອນນີ້ກໍເພິ່ນກຳລັງຂົນຫຼອດໄຟ ພີ່ນ້ອງເອີຍ ແລ້ວກະມີນ້ຳດື່ມ ແລ້ວກະພວກເສື້ອຜ້າ ພີ່ນ້ອງ ທີ່ຈະເອົາມາບໍລິຈາກໃນຄັ້ງນີ້ເນາະ ພີ່ນ້ອງເນາະ. ຄົນມາຊ່ອຍກໍຫຼາຍ ພີ່ນ້ອງເອີຍ. ສະບາຍດີເດີ. ສະບາຍດີ. ຕອນນີ້ເຮົາຢູ່ບ້ານຫຍັງກໍ ທ່າມ່ວງແມ່ນບໍ່? ແມ່ນ ບ້ານທ່າມ່ວງ. ແຕ່ວ່າເພິ່ນວ່າເປັນດອນເບື້ອງນັ້ນບໍ່ ທີ່ວ່າເຮົາຕ້ອງຂີ່ເຮືອຂ້າມໄປບໍ່? ໄດ້ຂີ່ເຮືອຂ້າມໄປ ເພາະວ່າເພິ່ນວ່າບ້ານຫານ້ຳຖ້ວມໜັກສຸດ ພີ່ນ້ອງເອີຍ ມັນຈະຢູ່ອີກຟາກນັ້ນ ຫຼືວ່າດອນນັ້ນ ພີ່ນ້ອງເອີຍ. ຕອນນີ້ກໍຫຼາຍໆຄົນ ຫຼາຍໆທີມງານກຳລັງຊ່ອຍກັນຂົນລົງ ພີ່ນ້ອງເອີຍ. ຕິດຕາມໄປນຳກັນ ພີ່ນ້ອງເອີຍ. ນ້ຳຖ້ວມກະ ຂາມາທີ່ແບບສາວເບວເຮົາບໍ່ໄດ້ຖ່າຍ ພີ່ນ້ອງເອີຍ ຂາມາກໍແບບມີບາງຈຸດທີ່ແບບຖ້ວມແດ່ ບໍ່ຖ້ວມແດ່ ພີ່ນ້ອງເອີຍ. ແຕ່ວ່າແຖວນີ້ຫາມັນຈະຕິດສູງ ພີ່ນ້ອງເອີຍ ເພິ່ນປ່ອຍນ້ຳ ແລ້ວນ້ຳມັນກໍຖ້ວມໄປ ພີ່ນ້ອງ ນ້ຳຂຶ້ນສູງແດ່ ພີ່ນ້ອງ ແຮງອີກ ພີ່ນ້ອງ. ເບິ່ງຈາກສະພາບນ້ຳໄຫຼປາກພວກນັ້ນເລີຍ ຄືວ່າໄຫຼແຮງໄຫຼຊ່ຽວເຕີບຢູ່ນີ້. ທາງບ່າວໄຊກໍຊ່ອຍເປັນຄົນ ພີ່ນ້ອງ ມີຫຼອດໄຟທັງປຸ້ມທັງຍາວ ແລ້ວກໍແບບສັ້ນນຳ ພີ່ນ້ອງ. ເພິ່ນກຳລັງນັບຢູ່ ພີ່ນ້ອງ. ເວົ້າຍາວຈັ່ງໃດສະດຸ້ງນັ້ນນະ. ຊິໄປເຈີກັບພໍ່ໄດ້ ພີ່ນ້ອງ ຊ່ວຍກິນເຂົ້ານີ້ນະ ຊ່ອຍກັນຄົນລະໄມ້ຄົນລະມື ພີ່ນ້ອງ. ຂ້ອຍນຳແດ່ກິນ. ມີສອງອັນ. ໄປເອົາມາໂລດລະ. ເພາະວ່າເຮັດເປັນຈຸ່ມເປັນຈຸ່ມນີ້ ເພິ່ນຈະເອົາໄວ້ໃຫ້ແຕ່ລະບ້ານພີ່ນ້ອງເອີຍ. ສົມມຸດມີບ້ານນີ້ມີ 50 ຫຼັງຄາເຮືອນ ກໍ 50 ຢ່າງພີ່ນ້ອງເອີຍ. ພວກເສື້ອຜ້າ ນ້ຳດື່ມ ແລ້ວກໍຫຼອດໄຟພີ່ນ້ອງ. ຕົວນີ້ເປັນຫຼອດໄຟຄືກັນພີ່ນ້ອງ. ເອີຍ ແມ່ນແຫຼະ ແມ່ນແຫຼະພີ່ນ້ອງ. ແຕ່ວ່າເພິ່ນຂຽນໃສ່ວ່າຊຸດຖວາຍສັງຄະທານນະ ສະເບວຄິດວ່າເປັນທຽນຊະ. ໄປໃສ? ຕົວໃຫຍ່ກັບຕົວນ້ອຍນີ້ລະຫ້ານະ. ພໍແລ້ວ ໃສ່ທາງມັນລົງ. ແມ່ເພິ່ນຂໍຫຼອດ ແມ່ເພິ່ນຂໍຫຼອດ ໄດ້ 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 ເອົາໄປໃຫ້ ໄປຊິຈັ່ງໃດຢູ່ເດ້ບັດນີ້ ແລ້ວເຮົາກໍຄືວ່າຂາດ ຫ້ອງນ້ຳຂ້ອຍກໍຂາດຢູ່ເດ້. ຫຍອກໆເດີພີ່ນ້ອງເດີເນາະ ກໍຄືແມ່ປ້າເພິ່ນຂໍພີ່ນ້ອງເອີຍ ສົງໄສດອກໄຟເຮືອນເພິ່ນຂາດພີ່ນ້ອງເອີຍ ທາງບ່າວຕຽງເພິ່ນກໍເອົາໄປໃຫ້ທາງແມ່ເພິ່ນພີ່ນ້ອງເອີຍ. ລາວມັກໄກ່ຍາວເດ້ຫັ້ນ ໄກ່ຍາວລາວອະ ເອົາໄວ້ ເອົາໄວ້ ໄກ່ຍາວເບິດ ມັກເນາະ ຍາວໆເນາະ ໃຜບໍ່ມັກ ເຈົ້າຍັງມັກ. ສະບາຍດີເດີອ້າຍເດີ. ໂອ້ຍ ເອົາມາອີກ ມາ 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 ມີສອງ ພີ່ນ້ອງເອີຍ ລົງເຮືອແລ້ວບໍ່? ໂອ້ ລົງເຮືອແລ້ວພີ່ນ້ອງເອີຍ ຈະໄດ້ຂ້າມໄປຟາກພຸ້ນແລ້ວ. ໂດດເລີຍ ໂດດເລີຍ ລົງເລີຍ ລົງເລີຍ. ໂອ້ ລາວຊິໂດດດີເດ້ບັດນີ້ ເອົາຄືເດີມ ດຽວຊິຍື່ນໂທລະສັບໃຫ້. ຄັນນັ້ນກໍມີນະ ຄັນນັ້ນເດີ ຕົວນັ້ນກໍແມ່ນນະ. ເລືອກເອົາຄັນໃດ ເອົາສີໃດ? ເນາະ ເອົາຍາວລົງນີ້ໄດ້ຢູ່. ໃຫ້ພາຍເປັນບັດ ບໍ່ ຕອນລົງຫາຊິໄດ້ຢູ່ ຕອນລົງ ຕອນມາໄປໃສ? ຕອນມາບໍ່? ຕອນມາຈັກແລ້ວ ຕອນມານີ້ ເປັນຈັ່ງໃດໄປ ໄປ ໄປ ພີ່ນ້ອງເອີຍເນາະ ຍັງບໍ່ໄດ້ໄປດອກພີ່ນ້ອງເອີຍ ຈັກໜ້ອຍກ່ອນວ່າກັນເນາະ ໄປ ໄປ. ໃຫ້ເຈົ້າລອຍອ່ອງລ່ອງ ລອຍລົງລ່ອງຜູ້ດຽວບໍ່? ຖ່າຍຮູບ ຄຶ່ງໂຕດີໆໄດ້ອ້າຍ. ທາງບ່າວໄຊກໍເຊລຟີໃຫ້ທາງບ່າວຍາວ ໄປອີ່ຫຼີເດ້ນາຍ ນ້ຳແຮງໆຊ້ຳ ຈະຊິໄປໂຜຢູ່ເຈ້ໄດ້ແລ້ວນະ. ຮູບນີ້ງາມ ແມ່ນ ຮູບນີ້ງາມ ພີ່ນ້ອງເອີຍ. ໃຊ້ພະບາດລຳເທນເດ້. ຖອຍຫຼັງເດີ. ຕະປູເດີ ຕະປູເດີ. ໃຜຢາກເຫັນນີ້ ມາເດີ ມາເດີ ມາເດີ. ແລ້ວຈະວ່າບໍ່ເຫັນຮູບເຈົ້າຂອງໄດ໋. ມາ ຊິຖ່າຍແນວໃດວ່າສອງມືມີສາມອັນ. ເອົາ ມາ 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 ໂອເຄ ໂອເຄ. ຊິມາບໍ່ເຫັນນະ. ມາເດີ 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 ມາເດີ. ໂອ້ຍ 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 ປີນລົງ ປີນລົງ. ເຂົ້າມາ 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 ເຂົ້າມາ. ເຫັນຈັ່ງນີ້ແຫຼະ. ໜຶ່ງ ສອງ ສາມ. ນັບອີກ. ໄວ້ພີ່ນ້ອງເອີຍ. ທາງອັນຊາວບ້ານເພິ່ນກໍມາແຫ່ເບິ່ງແຫ່ໃຫ້ກຳລັງໃຈແຫຼະພີ່ນ້ອງເອີຍ ຫຼາຍຄົນພີ່ນ້ອງ. ໂອ້ຍ ຢ່າຢຽບເຫຼັກຕະປູເດ້ບັດນີ້. ບັດນີ້ເຮົາກໍຊິໄດ້ມອບບ້ານທາງເມືອງເນາະ ເພິ່ນກໍມາຄົບກັນເບິດແລ້ວ ມີແຕ່ວ່າທາງບ່າວສຽງທອງເອງກໍກັບທີມງານເນາະ ເບິດທຸກຄົນນີ້ແຫຼະ ລວບລວມກັນເປັນສິ່ງຂອງ ມີຫຼອດໄຟ ມີນ້ຳ ແລ້ວກໍເສື້ອຜ້າໜ້າແພ ມີມາມ່າປາກະປ໋ອງ ມາຄົບເກືອບທຸກຢ່າງ ມາມອບໃຫ້ທາງບ້ານລຳເທນ ແລ້ວກໍບ້ານທ່າມ່ວງເນາະ. ມື້ນີ້ກໍ ລຳເທນກັບທ່າມ່ວງ ພີ່ນ້ອງ ສອງບ້ານ. ທາງນ້ອງຕ້າ ທີ່ນີ້ ທີ່ເນ່ງເພິ່ນມາຈາກມຸກດາຫານທາງຝັ່ງໄທນຳແດ່ ເອື້ອຍນ້ອຍເດ້. ໂອ້ ແລ້ວກະທາງບ່າວຕຽງ ແລ້ວກະທາງ FC ເພິ່ນຝາກມາຕື່ມກັນ ລະດົມກັນ ແລ້ວກະມອບໃຫ້ທາງການນຳເດີ ໃນການຈັດການແບ່ງປັນຕາມທີ່ຄວນ ມີນ້ຳໃຈ ເຖິງບໍ່ຫຼາຍແຕ່ມັນກໍນ້ຳໃຈເນາະ ມາຊ່ອຍກັນເລັກໆນ້ອຍໆ. ຄືບ້ານເມືອງເຮົາອີກກໍໃກ້ກັນຫັ້ນແຫຼະ ຕິດກັນ ບ່າວຕຽງຢູ່ເມືອງຊຸມພອນ ນີ້ກໍເມືອງຈຳພອນເນາະ ມາຊ່ອຍກັນ. ຕອນນີ້ທີມງານເຮົາກໍມອບເຄື່ອງມອບຂອງໃຫ້ເນາະ ການນຳໄປບໍລິຫານຈັດການຕໍ່ໄປເດີ ພີ່ນ້ອງເນາະ. ເອົາ ຊັ້ນກໍເຊີນຕາມໜ້າໃຫ້ທາງບ້ານເພິ່ນໄປເນາະ ຂອບຄຸນຂອບໃຈທາງການນຳພາກລັດ ທີ່ໃຫ້ໃຈລະດົມທາງບ້ານ ມາເພີ່ມ ມີຫຼາຍໜ່ວຍ ຈາກການເຄື່ອງມາບໍລິຈາກເພື່ອການຊ່ອຍຂອງເຮົາໄປໃນສ່ວນຄັ້ງນີ້ເນາະ. ຊັ້ນໆ ຕາມໜ້າທາງບັນດາພໍ່ແມ່ບ້ານສອງບ້ານ ຜູ້ຫຼັກຜູ້ໃຫຍ່ທາງເມືອງ ຂໍສະແດງຄວາມຂອບໃຈທາງການນຳ ໂດຍ ເປັນໃຫຍ່ຕໍ່ໄປ ທາງທະຫານເນາະ ໃຫຍ່ເພິ່ນມາຊ່ອຍໃນຄັ້ງນີ້ ຂໍທ່ານສົມທົບ ແລະທ້າຍນີ້ທາງມີທັງຫຼາຍນີ້ ມາຈາກບັນແດນນີ້ ມັນຍືນເນາະ ສຳເລັດໃນໜ້າທີ່ການງານ ແລະຫວັງວ່າເທື່ອໜ້າ ທຳມະດາທ່ານຈະໄດ້ມາຊ່ອຍເນາະ ໃຫ້ແກ່ບັນດາພີ່ນ້ອງຊາວບ້ານຂອງເຮົາທີ່ຖືກໄພນ້ຳຖ້ວມໃນຄັ້ງນີ້ ແລະກໍຂໍອວຍໄຊໃຫ້ພອນພວກທ່ານເດີນທາງໄປມີສຸຂະພາບແຂງແຮງ ມີອາຍຸໝັ້ນຂວັນຍືນ. ເຈົ້າ ຂໍຂອບໃຈ. ສູ້ໆເດີ ຈັ່ງໃຫ້ຜ່ານພົ້ນໄປໄດ້ໄວໆ. ເຈົ້າ ສູ້ໆ ພີ່ນ້ອງເຮົາ. ໂດຍ ຂອບໃຈຫຼາຍໆເດີ. ໂດຍ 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 ສຸຂະພາບແຂງແຮງ ມີອາຍຸໝັ້ນຂວັນຍືນ ມາໃນທີ່ນີ້ຄືເຫັນນັ້ນແຫຼະເນາະ. ໂດຍ ປະສົບໄພນ້ຳຖ້ວມ ແຕ່ວ່າໂອກາດໜ້າກໍຊິໄດ້ເຊີນມາຮ່ວມໃນງານແຂ່ງເຮືອ. ມື້ອື່ນທາງຄະນະສະມາຄົມເພິ່ນຊິມາປະຊຸມ 5 ມື້ເນາະ ຊິໄດ້ແຈ້ງທາງທີມງານຂອງທອງ ຂອງຄະນະ ມາຮ່ວມນຳກັນອີກ. ໂດຍ ເຈົ້າ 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 ຂອບໃຈຫຼາຍໆ. ໂດຍ ໂດຍ ມາຮ່ວມເດີ ໂດຍ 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 ມາ ໃຜຊິຖ່າຍຮູບ ແລ້ວ ແລ້ວ ແລ້ວວຽກແລ້ວ ມາເລີຍ. ຍັງກະເຄື່ອງກໍມອບຍັງຮຽບຮ້ອຍແລ້ວ ມີແຕ່ວ່າຖ້າວ່າຂ້າມໄປຟາກເບື້ອງນັ້ນກໍດຽວຈຶ່ງວ່າກັນອີກພີ່ນ້ອງເອີຍ. ໂດຍ ສະບາຍດີເດີ ພີ່ນ້ອງເອີຍ FC ເພິ່ນມາຖ່າຍຮູບນຳບ່າວຕຽງພີ່ນ້ອງເອີຍ. ໂອ້ຍ ບຸນ FC ເຮົາບໍ່ມີບໍ່ FC ໂອ້ຍ FC ວ່າມີກໍວ່າມັນໄດ້ຢູ່ໃສ ມາທຳໄມບໍ່ໄດ້ບໍ່ ມາ ມາຫຼ້າ ມາ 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 ຢ່າເວົ້າດັງ ຢ່າເວົ້າດັງ FC ຄືຫຼາຍແທ້ ໂອ້ຍ FC ຫຼາຍ ກົດໄລເດີ ກົດໄລໃຫ້ເດີ ໂດຍ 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 ເດີ ຕິດຕາມ ຍັງບໍ່ໄດ້ກົດໄລ ເອົາເລີຍ ເບິ່ງແຕ່ຄົນອື່ນ ເບິ່ງເຈົ້າຂອງບັດນີ້ເນາະ. ໂອ້ຍ ເບິ່ງແຕ່ຄົນອື່ນຫຼາຍ ໄປແລ້ວ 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 ທາງໜ້າວິນໂດເລີຍພີ່ນ້ອງເອີຍ. ເອົາ ຍິ້ມເດີ ຍິ້ມເດີ. ໄປ ມີໃຜຈະເອົາໂທລະສັບເຈົ້າຂອງຖ່າຍບໍ່? ໄປ ເຊຟເອງເລີຍ ໄລ່ເລີຍ ມາ ເຈ້ເຮົາຢູ່ໃສ ເລ່ນນີ້ນະ ໜ້ອຍໂພດ ດຽວ ໃຫ້ເພິ່ນໄປກ່ອນ ໃຫ້ເພິ່ນໄປກ່ອນ ເດີ ເດີ ເຊັດໂດນກະງ່ຽງແລ້ວບາດນີ້ ໂອ້ຍ ມັນໜັກ ໂດນໜັກແລ້ວ ມັນງ່ຽງແລ້ວ ເຮັດຫຍັງບາດນີ້ ປີກມັນຢາກຫັກເດ້ຫາ ໄປເລີຍ ໄປເລີຍ ເອົາຄົນ ໄປແລ້ວ ສຽງເຮຮາພີ່ນ້ອງເອີຍ ໄປແລ້ວ ເອົາແທ້ບໍ່? ມ່ວນຊື່ນ ມ່ວນຊື່ນ ຢູ່ບ້ານທ່າມ່ວງພີ່ນ້ອງເອີຍ ຢືນຢູ່ ເຮົາໄປຮອດໃກ້ອີ່ຫຼີເນາະ ບັນຍາກາດ ນີ້ເປັນກ້ອງຫຼັງແບບບາບີ ຄັກແທ້ 600 ອ້າຍ 600 600 ໂອ້ຍເນາະ ພັດທະນາກັບພັດທະນາ ທາງນີ້ເນາະ ໂອ້ ຈາກບໍລິສັດດຽວກັນນະ ວ່າໂຕນັ້ນຍັງນ້ອຍຢູ່ ແຕ່ໂຕນີ້ໃຫຍ່ເດ້ ສ່ຳກັນ ສ່ຳກັນ ສ່ຳກັນບໍ່ ແມ່ນບໍ່ ບໍ່ນະ ໃຫຍ່ກວ່າເດີ ຄືວ່າພາບບົນ ເດ້ໆ ນີ້ອັນ ໃຫຍ່ກວ່າເດ້ ໂຕນີ້ໃຫຍ່ກວ່າເດ້ ແມ່ນບໍ່ 600 ໄປບໍ່ ຄືວ່າຍາວບໍ່ ລາວຊິຂາວບໍ່ ເຮົາຊິລອຍຂາວ ລາວຊິຂາວເລີຍ ຂາວໂຍດລະຮ້ອນແລ້ວເດ້ນະ ໄດ້ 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 ເຈົ້າຊິເປັນໂຕເປີດແລ້ວວະ ໄດ້ ຂ້ອຍຊິເປີດກ່ອນໝູ່ແຫຼະ ມີຫຍັງປຶກສາຂ້ອຍໄດ້ ຝາກລູກຝາກເມຍຂ້ອຍນຳເດີ ເອີຍເນາະ ບໍ່ມີກ້ອງເລີຍຕິ ຊິໄດ້ຖາມ ນີ້ຢູ່ທາງພີ້ ນີ້ ທາງນີ້ ຍັງຢູ່ ຍັງຢູ່ ເບິ່ງນ້ຳກໍຄ່ອຍໆເນາະ ໂອ້ ເອົາຕີນຈຸ່ມດູ ແບບບຸດໆໂລດແຫຼະ ບໍ່ ເຮົາມາໂຫຼດຢູ່ພີ້ພຸ້ນ ຕົກພຸ້ນ ເອົາ ເພື່ອລອຍໄປໄດ້ເດ້ ຕາຍບໍ່? ບໍ່ຕາຍ ໂອ້ຍ ຊ່ຳນີ້ ບໍ່ຕາຍແລ້ວ ມັນພັດເຂົ້າແຈແລ້ວ ໄດ້ບໍ່? ເພື່ອໃຫ້ເຂົ້າແຈແລ້ວຈະອີ່ມຢູ່ເນາະ ອີ່ມ ລອງເບິ່ງດູ ອີ່ມນ້ຳ ນີ້ບໍ່ລອງລົງຊ້ອມແຂ່ງກັນເປັນຫຍັງ? ສົມເຮງບໍ່? ບັນຍາກາດເນາະ ໂດຍ ຄຶກຄື້ນ ພີ່ນ້ອງເອີຍ ມີແຕ່ວ່າກຽມຖ້າຂຶ້ນເຮືອພີ່ນ້ອງ ເອົາແນວໃດຕໍ່ ໄປບໍ່? ໄປ ໄປ ໂດຍ ໄປເຈົ້າ ຂີ່ເຮືອນີ້ບໍ່ກ້າ ບໍ່ຕ້າໄປແລ້ວບໍ່ນະ? ມາຊວນຂີ່ເຮືອຕອນນັ້ນຢູ່ ອັນນັ້ນ ບໍ່ກ້າ ຢູ່ໃສແຫຼະ? ຢູ່ໃດ? ກຸງກອງແລງ ໃສ? ນີ້ແຫຼະ ໂຕໄປທ່ຽວປາກເຊ ທ່ຽວປາກເຊ ເອີ ເອົ້າ ຂ້ອຍຢ້ານເດ້ ອັນນີ້ບໍ່ຢ້ານ ບໍ່ ອັນນີ້ຕົກກໍຄືຫາຍເລີຍ ໄປໂຜອີກບາດໜຶ່ງເດ້ ຈັກຊິໂຜຢູ່ໃສບໍ່ຮູ້ ຈັກຊິໂຜບໍ່ໂຜ ຈັກຊິໂຜແບບລອຍ ຈັກຊິໂຜແບບກໍ່ຢູ່ໃສບໍ່ຮູ້ເລີຍ ນ້ຳກໍແຫ້ງຢູ່ເດ້ພີ່ນ້ອງເອີຍ ເອີ ດີກໍໄປນຳເພິ່ນຫັ້ນແຫຼະ ຟັງເບິ່ງວ່າເຮືອພໍກັນຫຼືບໍ່ຫັ້ນນະ ບໍ່ ຂ້ອຍບໍ່ໄດ້ຂີ່ດອກ ເຮືອຈ້າງໄປ ໂອ້ ໄດ້ຮັບຈ້າງພີ່ນ້ອງເອີຍ ສະເບວນັບເບິ່ງມີທັງໝົດແປດລຳພີ່ນ້ອງເອີຍ ຍັງບໍ່ລວມສອງຝັ່ງນັ້ນທີ່ຢູ່ວັດພີ່ນ້ອງ ເປັນຫຍັງ? ນີ້ນະ ອີກສອງລຳ ແຕ່ບໍ່ຮູ້ວ່າເພິ່ນໃຫ້ເອົາມາໃສ່ຫຼືບໍ່ FC ບ່າວຕຽງແດ່ ລາວຢາກຖ່າຍຮູບນຳ ລາວບໍ່ກ້າ ໂອ້ຍເນາະ ເອີ້ນມາຖ່າຍເອົານີ້ ເອີ ເລີ່ມເອີ້ນເຮືອແລ້ວພີ່ນ້ອງເອີຍ. ເຮັດແນວໃດບາດນີ້? ແນວໃດ? ຕອນນີ້ເພິ່ນກຳລັງຊິເອົາເຮືອຂຶ້ນມາ ຂົນເຄື່ອງຂົນຂອງຫຍັງຕ່າງໆນັ້ນແຫຼະ ຈະຂົນໃສ່ເຮືອນີ້ໄປ ຈະລຳລຽງໃສ່ເຮືອນີ້ໄປ ນີ້ ອັນນີ້ກໍ ເພິ່ນລືມແລ້ວເດ້. ບໍ່ແມ່ນເຮົາໄປກາງນ້ຳ ເຮົາປີ້ນແລ້ວບໍ່ຈັກ. ເຮືອຮັບຈ້າງເພິ່ນພີ່ນ້ອງ. ຕໍ່ກັນເລີຍ ຕໍ່ກັນເລີຍ ຕໍ່ກັນເລີຍ. ໄດ້ຕໍ່ກັນເລີຍພີ່ນ້ອງ. ບ້ານລຳເພນ ບ້ານລຳເພນ ມາເດ້ ບ້ານລຳເພນ ຕໍ່ກັນ ຍັງ ເພິ່ນຍັງນັ່ງ. ໄປ ໄປພີ່ນ້ອງ ລົງເຮືອ ເອົາເຄື່ອງລົງໄປຢູ່ທາງນັ້ນ. ມີໜຶ່ງ ສອງ ສາມ ສີ່ ຫ້າ ໄປພຸ້ນ ລຳລຽງ ຕໍ່ກັນມາເລີຍເດ້. ເພິ່ນເລີ່ມຂົນດອກໄຟລົງກ່ອນພີ່ນ້ອງ. ແປດລຳ ແລ້ວກໍເພິ່ນເລີ່ມຂົນນ້ຳດື່ມ. ໂຕໃດ? ດອກຟອກດອກໄຟພີ່ນ້ອງເອີຍ ນ້ຳດອກນ້ຳດື່ມ. ຄ່ອຍຂົນເອົາເທື່ອຢ່າງເທື່ອຢ່າງລົງພີ່ນ້ອງ. ຮ່ວມດ້ວຍຊ່ວຍກັນ. ຊ່ອຍກັນນະ ຊ່ອຍກັນນະ ຊ່ອຍກັນ ຊ່ອຍກັນ ຊ່ອຍກັນ. ຄົນລະໄມ້ຄົນລະມືນະ ນ້ອງເພິ່ນກໍຍັງມາຊ່ອຍ. ຕົກລົງເຮືອໄດ້ລະ ມາ ເຮົາຊິບໍ່ຕິດແດງແມ່ນບໍ່? ສ່ຽວພີ່ນ້ອງ ເພາະນ້ອງເພິ່ນກໍຍັງນ້ອຍຢູ່ຫັ້ນນະ ຜູ້ຄົນກໍ ທັງເດັກນ້ອຍ ທັງຜູ້ໃຫຍ່ພີ່ນ້ອງ ຊ່ອຍກັນຂົນ. ຍັງ ຍັງ ບໍ່ໝົດຢູ່ດອກ ຫຼາຍຢູ່ ຫຼາຍຢູ່. ໃສ່ໄດ້ຈັກຄົນ? ວ້າວ ຄືລົດບັນທຸກແທ້ເຮີ້ຍ. ລົງກ່ອນ ລົງກ່ອນ. ໂອ້ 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 ລົມ. ໄດ້ບໍ່ຫາ ຄົນໜ້າຈະບໍ່ເຖິງ. ເລ່ນປີ້ນນີ້ຄືຫາຍເລີຍ. ພະຍາຍາມບໍ່ຖ່າຍເຫັນ. ຄົນເຮົາກໍໄດ້. ໄປພີ່ນ້ອງເອີຍ ດຽວສຳລັບຄລິບນີ້ ເຊເວຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເນາະ. ກໍຍືດຍາວສົມຄວນພີ່ນ້ອງ ໃຫ້ເພິ່ນ ພີ່ນ້ອງເອີຍ ແລ້ວຈຶ່ງວ່າກັນວ່າໃຜຊິໄປ ຫຼືບໍ່ໄດ້ໄປ ຫຼືຊິຢູ່ໃສພີ່ນ້ອງເອີຍ. ສຳລັບຄລິບນີ້ລາແລ້ວ ສະບາຍດີເດີ.